ລ້ຽງລູກລ້ຽງຜົວກຸ້ມຢູ່ດອກແນວນີ້. ຈັບໂລດ ໃກ້ຊິແລ້ວແລ້ວແຫຼະເນາະ ເພິ່ນຊິຢອດເຂົ້າ ເພາະວ່າແຫຼະທຸກຄົນນີ້. ໂອ້ ເພິ່ນໝານເດີ. ໃຊ່ ໂອ້ ໂຕບັກໃຫຍ່. ໂອ້ ໂຕບັກໃຫຍ່ໝົດເລີຍ. ເອົ້າ ສະບາຍດີເນາະ ສະບາຍດີຕອນເຊົ້າໆ ທຸກຄົນເອີຍ. ອອກມາຫາໜໍ່ໄມ້ທຸກຄົນເອີຍ ນີ້. ໂອ້ ໜໍ່ໄມ້ນີ້ກໍຫາຍາກຂະໜາດນີ້ ແໜງນ້ອຍໆແນ່ໆນີ້ກໍເອົາເບິດ ພໍໄດ້ໄປຕື່ມໃສ່ກັນ. ໂອ້ ເຫັດນີ້ກໍອອກຄາກັນຫົວເລີຍ ແຕ່ວ່າຢາກແກ່ໜ້ອຍໜຶ່ງນີ້ ນີ້ ຕົວນີ້ຢາກແກ່ແດ່. ທີມງານເຮົາຂຶ້ນກະຄືຊິບໍ່ຫຼາຍຄົນປານໃດທຸກຄົນ ເພາະວ່າອີກຢ່າງໜຶ່ງນີ້ກະ ຊ່ວງລະດູນີ້ຫາ ມັນເລີ່ມເຂົ້າສູ່ໜ້າວຽກແລ້ວເນາະ ຫຼາຍຄົນກະຢູ່ເພື່ອຕຽມການຊິໄຖນາ ຊິອັນນີ້ຫວ່ານເຂົ້າ ຄືຫຼາຍໆຄົນກະເລີ່ມຫວ່ານແລ້ວທຸກຄົນ ເພາະວ່າຝົນມັນກະເລີ່ມຕົກເນາະ ມັນຕົກຫຼາຍເທື່ອແລ້ວ. ເຂຍຫາປານໄກ່ເລີຍເນາະ. ກໍນີ້ຫາ ຈັກແມ່ນມັນເປັນພັນໜໍ່ໄມ້ອີ່ຫຍັງນີ້ ອອກເລີຍກໍນີ້ ແຕ່ວ່າມັນຢູ່ໄກຄົນແດ່ ເຮົາບໍ່ໄດ້ຫົດນ້ຳແດ່ ແຕ່ວ່າຫົດນ້ຳນີ້ແມ່ນວ່າຊິໄດ້ກິນເລີຍ ມັນອອກຕະຫຼອດນີ້ ນ້ອຍໆແນ່ໆນີ້ອອກເລີຍ. ແຕ່ວ່າບໍ່ຮູ້ວ່າເປັນພັນອີ່ຫຍັງ ຖ້າວ່າເຮົາຢູ່ໃກ້ແລ້ວເຮົາເອົານ້ຳມາຫົດ ແລ້ວເອົາດິນ ຫຼືວ່າເອົາເຟືອງມາຖົມນີ້ ແຮ່ງໄດ້ກິນຕະຫຼອດ. ນີ້ ໜໍ່ໄມ້ອຶດຂະໜາດນີ້ ນ້ອຍໆແນ່ໆກໍເອົາເບິດ ພໍໄດ້ຕື່ມກັນເນາະ. ໂອ້ ໜໍ່ນີ້ ສາມາດລອດສາຍຕາເຂົ້າໄປໄດ້ຈັ່ງໃດວະ ນີ້. ໂອ້ ໜໍ່ບັກໃຫຍ່ເລີຍທຸກຄົນເດ້ ເພາະວ່າຄົນນີ້ມາຫາຕະຫຼອດເນາະ ແຕ່ວ່າບາງເທື່ອເຂົາກໍອາດຊິບໍ່ໄດ້ເຂົ້າມານີ້. ຖ້າເຮົາໄດ້ສ່ຳນີ້ຫາ ຈັກສອງອັນສາມອັນນີ້ກໍຖືວ່າພໍແກງແລ້ວເນາະ. ເອົາ ສັບເອົາກ່ອນທຸກຄົນບາດນີ້. ພໍອີກແລ້ວທຸກຄົນເນາະນີ້ ໂອ້ ຢູ່ໃນ ໂອ້ຍ ໜໍ່ນີ້ ມັນກຳລັງພົ້ນຂຶ້ນມາ ນີ້ ຂາວຈົນພູນເລີຍ. ເອົາ ເອົາ ສັບເລີຍ. ໂອ້ ຫາເປັນເດີ. ຂາວຂະໜາດໜໍ່ໄມ້ກໍໄດ້. ລ້ຽງລູກລ້ຽງຜົວກຸ້ມຢູ່ດອກແນວນີ້. ສັບໂລດ ສັບໂລດ. ໂອ້ ເພິ່ນພໍ້ອີກແລ້ວທຸກຄົນ. ໂອ້ ເມຍບ່າວເປົານີ້ຫາກິນໝານເດີ. ເຈົ້າຢ້ານຢູ່ບໍ່ແມງບົ້ງ? ຮະ? ເດ້ໃນເສື້ອເຈົ້າ. ໂອ້ ໂອ້ ບໍ່ຢ້ານເນາະ. ໂອ້ ໜໍ່ໃຫຍ່ຄືກັນໂຕນີ້ທຸກຄົນ. ສະແດງວ່າໜໍ່ໄມ້ໄຜ່ນີ້ຫາເລີ່ມອອກແລ້ວ. ໂອ້ ເອົາ ພໍດີສອງໜໍ່ເລີຍຢູ່ຮຽງກັນເນາະ. ໜໍ່ໃຫຍ່ອີ່ຫຼີ. ໄປທາງໃດຕໍ່? ເຂົ້າດອນພຸ້ນແຫຼະ. ເຂົ້າດອນບໍ່? ຫ້ວຍ ໃຫ້ເບິ່ງໜ້າເບິ່ງຕາແດ່ຕິ ດຽວນີ້ ໂອ້ຍ ຕາຍ. ຊິເບິ່ງຫຍັງ ມັນຊິບໍ່ເຄີຍເຫັນຢູ່ນຳກັນ. ໂອ້ ຢ້ານວ່າຄົນອື່ນເຂົາຢາກເຫັນ. ເຂົ້າໄປຫາຂຸດແມງຂະນູນບໍ່? ໄປຂຸດອີ່ຫຍັງກໍຂຸດ. ໄປ ໃສ ໄດ້ຫຼາຍປານໃດ? ພໍແກງແລ້ວບໍ່? ນີ້ເດ ເອົາໄປເອົາມາ. ໂອ້ ໄດ້ຫຼາຍ ໄດ້ເປັນຖ້ວຍເລີຍໄດ໋ເນາະ. ເອົ້າ ມັກຂະໜາດເລີຍເນາະເນຍ. ໂອ້ຍ ຂອງແຊບເນາະ. ນະ ໄປ ເຂົ້າດອນພຸ້ນແຫຼະທຸກຄົນ ບາດນີ້ໄປຫາເລາະຂຸດແມງຂະນູນພຸ້ນເນາະ ເພາະວ່າຄືໜໍ່ໄມ້ນີ້ເຮົາກະໄດ້ພໍແກງ ຫາແນວມາແກງໃສ່ອີກເນາະ. ຖ້າວ່າຊິແກງແຕ່ໜໍ່ໄມ້ນີ້ ມັນກະຊິບໍ່ແຊບປານໃດ. ນີ້ກະນານາຍພານກະປູທຸກຄົນເອີຍ ນີ້ເພິ່ນກຳລັງໄຖເນາະ ໄຖແລ້ວເພິ່ນຊິຢອດ ນີ້ຄືເປົາເປົາເວົ້າຫັ້ນແຫຼະ ວ່າຊ່ວງນີ້ຫາມັນກະເລີ່ມຊິເຂົ້າໜ້າວຽກແດ່. ນີ້ພານກະປູເພິ່ນໄຖໃກ້ຊິແລ້ວແລ້ວແຫຼະເນາະ ເພິ່ນຊິຢອດເຂົ້າ ເພາະວ່າເພິ່ນກະຟ້າວຢາກຂຶ້ນປ່າແດ່ ເພິ່ນກະເລີຍໄຖ ເພິ່ນກະຈ້າງຄົນໃສ່ນຳເນາະ. ໂອ້ ລົດໄຖສອງຄັນ ເຮົາແນມເບິ່ງຊິເຫັນ ນີ້ນາຍພານກະປູນີ້ໄຖ ຄືວ່າຄົນເພິ່ນຈ້າງມາບໍ່ ໃກ້ຊິແລ້ວແລ້ວທຸກຄົນເອີຍ. ເບົາເປົານີ້ກະມີແຕ່ຊິດຳເອົາເນາະ ເພາະວ່າເຄີຍແດ່ໃນການວ່າເຮົາຊິຢອດນີ້ ຈັກມັນຊິໄດ້ຫຼືບໍ່ໄດ້. ໜຶ່ງມາກະແຖວເຂດນາເບົາເປົານີ້ມັນເປັນດິນຊາຍ ດິນຊາຍແຫຼະ ຖ້າເຮົາຊິໄຖຊິຢອດນີ້ ຄັນເຮົາເຮັດບໍ່ເປັນນີ້ກະ ຫຍ້າມັນກະຊິຖ້ວມເນາະ ຄືຊາວບ້ານເພິ່ນເຮັດຫຼາຍຄົນກະເອົາບໍ່ໄດ້ ຫຍ້າມັນຖ້ວມ ກະກັບໄດ້ມາໄຖດຳຄືເກົ່າ. ກະຊິຟັງເບິ່ງປີນີ້ແຫຼະທຸກຄົນ ຖ້າວ່າເຂົາເຮັດມັນໄດ້ ເພາະວ່າເຂົາຊື້ຢາມາສີດຫຍ້າເນາະ ມາສີດມາຄຸມຫຍ້າໄວ້. ຖ້າວ່າເຂົາເຮັດໄດ້ ປີໜ້າເບົາເປົາກະຊິເຮັດຄືກັນເນາະ. ປີນີ້ກະມີແຕ່ວ່າຊິດຳເອົາກ່ອນ. ລຸ້ນເບິ່ງນຳສີພັນຍາກ່ອນນາ ຈັກບາດ ຊິໝານຢູ່ບໍ່? ເອົາເບິ່ງ ຂ້ອຍຢ້ານສັບຂີ້ແຕກຢູ່. ໃສ່ ໂອ້ ໄດ້ແລ້ວທຸກຄົນນີ້. ໂອ້ ເພິ່ນໝານເດີ ໃຊ່ ໂອ້ ໂຕບັກໃຫຍ່ມັນທຸກຄົນ ໄດ້ດຸ່ມໆເລີຍ. ເອົ້າ ໝານໄດ້ໂຕໜຶ່ງນີ້. ຈັບແລ້ວບໍ່ເດ ຈັບແລ້ວບໍ່ຈັກ. ໃຄແນ່ ແຕ່ມັນເປັນດິນຊາຍ ມັນຂຸດງ່າຍທຸກຄົນ. ນີ້ ເບົາເປົາກະໄດ້ແລ້ວທຸກຄົນ ໂຕແລກເລີຍເນາະ. ນີ້ ໂອ້ ມັນກຳລັງໄຂ່ທຸກຄົນເອີຍ ນີ້ ເຫຼືອງເຕັມເລີຍ. ເອົ້າ ຊິໂປກກະໄດ້. ນີ້ແຫຼະ ເຮົາກະຊິຫາເລາະແຖວບໍລິເວນນີ້ແຫຼະເນາະ ເພາະວ່າແຖວນີ້ມັນກະເປັນຫິມຫ້ວຍລົງເລີຍນີ້. ຫາກເຫັດປວກນີ້ກະເລີ່ມອອກແລ້ວເດ້ ເພາະວ່າເຫັນຊາວບ້ານເພິ່ນໄດ້ເນາະ ຫວ່າງມື້ວານນີ້. ໂອ້ ຄວາຍຫຼາຍຄືເພິ່ນວ່າອີ່ຫຼີທຸກຄົນ. ນີ້ ພໍ້ອີກແລ້ວ ໄດ້ຫຼາຍບໍ່? ໂອ້ ໄດ້ຫຼາຍເຕີບໄດ໋. ພໍໄດ້ແກງໃສ່ໜໍ່ໄມ້ ພໍໄດ້ແກງໃສ່ໜໍ່ໄມ້ເນາະ. ໂອ້ຍ ເມື່ອຍບໍ່ ຫຼືມ່ວນ? ມ່ວນເນາະ ມ່ວນ. ເສຍດາຍບໍ່ໄດ້ເອົາລູກມານຳເນາະ. ຖ້າວ່ານຳນີ້ຫາເພິ່ນຖືໂລດໄດ໋ນີ້ ກະຖັງນີ້ ເພິ່ນຖືເລາະ ໃຫ້ບໍ່ມາມື້ໜ້າ ພາຍກະຂອງເລາະປ່າເລີຍ. ນີ້ເພິ່ນບໍ່ມາ ເພິ່ນເມື່ອຍເພິ່ນວ່າ ເພິ່ນບໍ່ຢາກມາ. ໂອ້ຍ ໄປທາງໃດບັດນີ້? ເມືອແລ້ວບັດນີ້ ເລາະເມືອເນາະ. ມັນສວຍແຫຼະ ເມືອ. ມັນແດດແລ້ວກໍ ໄປ ກັບກ່ອນບາດນີ້ ລໍກັບເມືອຖຽງນາເຮົາພຸ້ນແຫຼະ. ຖ້ານ້ຳມັນບໍ່ບົກກ່ອນກໍມີຫັ້ນແຫຼະ ເພາະວ່ານ້ຳມັນເລີ່ມຂັງນຳໄຮ່ນຳນາແລ້ວເນາະ. ເຮັດໃຫ້ກົບມັນກໍໄຂ່ ແລ້ວກໍອອກເປັນລູກ ຫາເລາະສອນແລ້ວບາດນີ້. ດິນນີ້ກະແຖວໄຮ່ແຖວນານີ້ກະເລີ່ມຊຸ່ມແລ້ວເນາະ. ຖ້າວ່າຝົນຕົກລົງມາອີກຈັກເທື່ອໜຶ່ງສອງເທື່ອນີ້ ກະຄືຊິເອົາເຂົ້າປູກລົງໄດ້ເນາະ. ແຕ່ວ່າປີນີ້ຫາຕາມຜູ້ໃຫຍ່ເພິ່ນເວົ້ານີ້ກະ ມັນຊິແລ້ງເນາະ ປະມານເດືອນ 7 ເດືອນ 8 ນີ້ມັນຊິແລ້ງ. ແຕ່ວ່າເດືອນ 5 ເດືອນ 6 ນີ້ກໍຍັງມີຝົນຢູ່ ນ້ຳກະເລີ່ມມີນ້ຳແລ້ວ. ໂອ້ຍ ໄປລ້າງຢູ່ກອກພຸ້ນໄປໄດ້. ເຮັດກະຊິເຮັດບໍ່ຫຼາຍດອກທຸກຄົນເອີຍ ເຮັດນານີ້ກະ ບ່າວເປົານີ້ກະຊິເຮັດໜ້ອຍໜຶ່ງ ເຮັດຊ່ຳເຄິ່ງໜຶ່ງພໍໄດ້ກິນ. ເຮັດຫຼາຍກະບໍ່ທົນດອກ ໜຶ່ງມານີ້ຄ່າປຸ໋ຍນີ້ກະແພງ ແລ້ວກະນ້ຳມັນນີ້ລິດໜຶ່ງ 40 ປາຍເນາະ 40 50 2 ລິດກະເກືອບແສນໜຶ່ງແຫຼະ. ຖ້າເຮົາໃສ່ລົດໄຖນີ້ 2 ລິດນີ້ໄຖບໍ່ໄດ້ພໍໄຮ່ຊ້ຳ. ໜັງຫຍັງລະບາດນີ້ ມາແຜ່ນໃຫຍ່ແທ້. ທີມງານກະເຂົ້າປ່າແລ້ວເນາະ. ຜູ້ລາງຄົນນີ້ກະຊິຄິດວ່າບ່າວເປົານີ້ເປັນຫຍັງຄືວ່າບໍ່ຂຶ້ນ ບໍ່ມັກເຂົ້າປ່າບໍ ຫຼືຈັ່ງໃດເນາະ. ແຕ່ວ່າຄວາມຈິງບໍ່ແມ່ນເນາະທຸກຄົນ. ໜຶ່ງມານີ້ບ່າວເປົານີ້ຍັງບໍ່ທັນໄດ້ມີລາຍໄດ້ຈາກຊ່ອງທາງນີ້ເນາະ ກະເລີຍແບ່ງເວລາເຮັດວຽກໃນບ້ານແດ່. ຖ້າເຮົາຊິຂຶ້ນພູຢ່າງດຽວນີ້ກະ ມັນກະມີຄ່າໃຊ້ຈ່າຍເນາະ ຂຶ້ນແຕ່ລະຖ້ຽວນີ້ ເຕີມ ຖ້າວ່າເຮົາຖືລົດຈັກໄປນີ້ກະເຕີມນ້ຳມັນນີ້ຖ້ຽວໜຶ່ງນີ້ ປະມານເກືອບແສນພຸ້ນແຫຼະ ແຕ່ລະຄົນເນາະ ອອກໃສ່ກັນ. ຖ້າວ່າເອົາລົດຈັກຂຶ້ນໄປ ຖ້າວ່າເຮົາຍ່າງຂຶ້ນໄປນີ້ກະໃຊ້ເວລາ ແລ້ວກະເມື່ອຍ. ບ່າວເປົານີ້ກະເລີຍແບ່ງເວລາເຮັດວຽກນຳບ້ານແດ່ ເຮັດວຽກໃນເຮືອນນີ້ແຫຼະ ລອບຮົ້ວແດ່. ໜຶ່ງມາກະຊ່ວງລະດູນີ້ກະ ເພາະວ່າຫຼັກໆນີ້ບ່າວເປົາເອົາຕົ້ນໄມ້ອອກໄປປູກ ແລ້ວແບ້ມັນຊິເຂົ້າເນາະ ເຂົ້າມາກິນຕົ້ນມ່ວງ ກະເລີຍເຮັດຮົ້ວຢູ່ໃນບ້ານ ກະເລີຍໃຫ້ທີມງານຂຶ້ນກ່ອນ. ພຸ້ນແຫຼະ ລອບໜ້າພຸ້ນແຫຼະທຸກຄົນ ຈັ່ງຊິໄດ້ຂຶ້ນນຳທີມງານອີກເນາະ. ໄປຕໍ່ທຸກຄົນ ບາດນີ້ພຸ້ນແຫຼະ ໄປຖຽງຫຼັງນັ້ນເນາະ ໄປສັ່ນເອົາມ່ວງກ່ອນ ຈັ່ງເມືອ. ນີ້ ຫາກມ່ວງນີ້ກະເລີ່ມເບິດແລ້ວແຫຼະທຸກຄົນເອີຍ. ແລ້ວກະໜຶ່ງມານີ້ມັນກະເປັນບໍ່ຫຼາຍແດ່ ໂອ້ ຢູ່ທາງປາຍພຸ້ນເນາະ. ໄດ້ຫຼາຍເຕີບໄດ໋ນີ້. ໂອ້ ຂະໜາດວ່າສັ່ນເລີຍໄດ໋ ມື້ໜ້າບ່າວເປົາອອກມາກະສັ່ນເອົາ. ເບິ່ງ ລອງກິນເບິ່ງກ່ອນ ຫວານຢູ່ບໍ່? ຫວານຢູ່ເດ້. ນີ້ວ່າເຮົາຂຶ້ນສັ່ນເອົາ ຖ້າປາມັນຫຼົ່ນເອງນີ້ຊິຫວານກວ່ານີ້ ເພາະວ່າເຮົາຂຶ້ນສັ່ນເອົາ ບາງໜ່ວຍມັນກະສຸກບໍ່ທັນຄັກປານໃດ. ຫວານ. ປາມັນເກີດອີກ ນີ້ ເອົາເຂົ້າຍັດໃສ່ກິນກໍພໍກິນຢູ່ດອກເນາະ. ຈັ່ງໄດ້ຍິນສຽງກົບຮ້ອງວະ. ໄດ້ຍິນບໍ່ນ້ອງຢານີ້? ນີ້ນະ ນີ້ໃກ້ໆນີ້ ນີ້ ແຖວນີ້ແຫຼະ ທີ່ເບົາໆໄດ້ຍິນສຽງມັນຮ້ອງເນາະ. ຈັກໜ່ອຍຈັກຊິໄປຍ່າງເລາະຟັງເບິ່ງ ແລ້ວກະເທື່ອມັນມີພໍໄດ້ຂຸດໄປໃສ່ແກງໜໍ່ໄມ້. ນີ້ແຫຼະທຸກຄົນ ນີ້ໄດ້ຍິນສຽງມັນຮ້ອງແຖວນີ້ແຫຼະ ແຕ່ວ່າຈັກມັນຊິຢູ່ຫວ່າງໃດ ມີແຕ່ເຮົາຊິຫາເບິ່ງຮູມັນກ່ອນເນາະ. ນີ້ ໜ້າຊິແມ່ນຮູນີ້ແຫຼະທຸກຄົນນີ້ ເພາະວ່າຮູມັນກ້ຽງແດ່ທາງລຸ່ມນີ້. ໂຕນີ້ຫາຂີ້ຝຸ່ນເບົາໆ ເບົາໆ ອັນນີ້ຂວດຂຶ້ນ. ນີ້ ເຮົາສ່ອງລົງໄປມັນຊິເປັນກ້ຽງໆດອກຮູມັນ. ເອົາ ຂຸດເບິ່ງເບິ່ງ. ເມື່ອຍແລ້ວບໍ່? ເມື່ອຍແລ້ວມາສະສຽມ. ມາເລິກແທ້. ໂອ້ຍ ດີ ເຫັນບໍ່? ອັນນີ້ ໂອ້ ໂຕບັກໃຫຍ່ມັນວະ ນີ້ ເຫັນບໍ່? ໃສ່ເລີຍ ໂຕເຫຼືອງເນາະ. ນີ້ ບໍ່ຮູ້ວ່າກ້ອງຊິເຫັນຫຼືບໍ່ເນາະ ເພາະວ່າມັນມືດ. ໂອ້ ໂຕບັກໃຫຍ່ມັນເລີຍ. ເອົາ ທັນໂຕເລີຍທຸກຄົນ. ນີ້ ໂອ້ ໄດ້ມາໃສ່ແກງໜໍ່ໄມ້ເລີຍ. ໂອ້ ມັນຢູ່ເປັນໝຸ່ງຄັກອີ່ຫຼີ. ເອົາ ໄດ້ແລ້ວທຸກຄົນ ບາດນີ້ ໄປ ເລາະກັບເມືອໄດ້ບາດນີ້. ເອົາ ໂຕບັກໃຫຍ່ແລ້ວເນາະ. ໄປ ເລາະເມືອ ເມືອບາດນີ້. ຈະໄດ້ຫົວໜ້າ ໄດ້ຂ່າວວ່າໄຫ້ບໍ່? ຮະ? ໂອ້ ເຮັດຫຍັງລະໂອ້ ປາກນີ້ກະຫຍ້ຳເລີຍນີ້ ຂະໜົມ ໂອ້ ຍໍຂາຍໍແຂ້ງແລ້ວບາດນີ້. ເອົ້າ ໂອ້ ເປັນຫຍັງ? ກູຫຼິ້ນເກມແມວ. ຫຼິ້ນເກມຍໍຂາຍໍແຂ້ງບໍ່? ບໍ່. ໂອ້ ເປັນເນາະ. ໂອ້ ວ່າໄດ້ເນາະ ໄດ້ຫຼາຍເຕີບເນາະ. ນີ້ໜໍ່ໄມ້ ໂອ້ ຄົນໄປຫາ ຊິແກງເລີຍບໍ່ນີ້? ແກງເລີຍແຫຼະ. ໂອ້ ກິນຄູ່ມື້ເລີຍເນາະ. ມັກຂະໜາດເນາະ ໜໍ່ໄມ້ນີ້ ອາຫານດີ. ເອົ້າ ຊິເປັນດ້ວງແລ້ວບາດນີ້.